ສູນສະຖິຕິແຫ່ງຊາດ ກະຊວງການເງິນ ຮ່ວມກັບກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດກອງປະຊຸມຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາຂັ້ນແຂວງ ຂອງການສຳຫຼວດແຮງງານປະຈຳປີ 2026 ຫາ 2027 ເຊິ່ງໄດ້ຈັດຂຶ້ນໃນວັນທີ 10 ສິງຫາ 2026 ທີ່ແຂວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ຫຼຽນທອງ ສຸພານີ ຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ ສູນສະຖິຕິແຫ່ງຊາດ ກະຊວງການເງິນ ແລະ ທ່ານນາງ ໄກສອນ ອ່ອນຄຳປັນຍາ ຫົວໜ້າກົມແຜນການ ແລະ ການຮ່ວມມືສາກົນ ກະຊວງແຮງງານ ແລະ ສະຫວັດດີການສັງຄົມ, ມີຄະນະກົມ, ຄະນະພະແນກທີ່ກ່ຽວຂ້ອງ ພ້ອມດ້ວຍວິທະຍາກອນຈາກສູນກາງ ຈາກທັງສອງກະຊວງ ແລະ ນັກສຳມະນາກອນຕາງໜ້າຈາກ 18 ແຂວງທົ່ວປະເທດເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ຈະດຳເນີນໄປເປັນເວລາ 8 ວັນ, ຈຸດປະສົງເພື່ອສ້າງຄວາມເຂົ້າໃຈໃຫ້ເປັນເອກະພາບກ່ຽວກັບແນວຄວາມຄິດ, ນິຍາມ ແລະ ວິທີການເກັບກຳຂໍ້ມູນຂອງການສຳຫຼວດແຮງງານຕາມມາດຕະຖານສາກົນ, ຝຶກທັກສະການນຳໃຊ້ແບບຟອມສອບຖາມ, ອຸປະກອນ ແລະ ການນຳໃຊ້ໂປຣແກຣມເກັບກຳຂໍ້ມູນໃຫ້ມີຄວາມຊຳນານ, ຝຶກເຕັກນິກການສຳພາດ, ການຂຶ້ນບັນຊີຄົວເຮືອນ, ການເລືອກຄົວເຮືອນຕົວແທນ ແລະ ວິທີການແກ້ໄຂບັນຫາທີ່ອາດເກີດຂຶ້ນຢູ່ພາກສະໜາມ, ພ້ອມທັງກຳນົດຄວາມຮັບຜິດຊອບ, ແຜນການລົງພາກສະໜາມ ແລະ ກົນໄກການລາຍງານລະຫວ່າງຂັ້ນສູນກາງ ແລະ ຂັ້ນແຂວງໃຫ້ໄປໃນທາງດຽວກັນ. ໂອກາດນີ້ ທ່ານ ຫຼຽນທອງ ສຸພານີ ມີຄຳເຫັນເນັ້ນເຖິງຄວາມສຳຄັນຂອງຂໍ້ມູນສະຖິຕິແຮງງານຕໍ່ການວາງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍຊີ້ໃຫ້ເຫັນຜົນຂອງການສຳຫຼວດຈະສະທ້ອນໃຫ້ເຫັນສະພາບຕົວຈິງຂອງກຳລັງແຮງງານ, ອັດຕາການມີວຽກເຮັດງານທຳ, ອັດຕາການວ່າງງານ, ໂຄງສ້າງແຮງງານຕາມຂະແໜງການ ແລະ ລາຍຮັບຂອງຜູ້ອອກແຮງງານ, ເຊິ່ງເປັນຂໍ້ມູນທີ່ຈຳເປັນໃນການສ້າງ ແລະ ຕິດຕາມການຈັດຕັ້ງປະຕິບັດນະໂຍບາຍດ້ານແຮງງານ, ການສຶກສາພັດທະນາສີມືແຮງງານ, ການປົກປ້ອງສັງຄົມ. ພ້ອມນີ້, ທ່ານຍັງໄດ້ຝາກໃຫ້ບັນດານັກສຳມະນາກອນຖືເອົາຄວາມຖືກຕ້ອງ, ຄວາມຊື່ສັດຂອງຂໍ້ມູນ ແລະ ການຮັກສາຄວາມລັບຂອງຜູ້ຖືກສຳພາດຕາມກົດໝາຍສະຖິຕິເປັນຫຼັກ ໃນການລົງເກັບກຳຂໍ້ມູນຢູ່ພາກສະໜາມ.